ຄືໄຫ້ມາບາດນີ້? ສົງສານອ້າຍນີ້. ເອົາ ນອນບໍ່ ແມ່ນນອນຫາກະຕື່ນບໍ່ຈັກນີ້. ອັນນີ້ເຂົາບໍ່ທັນໃສ່ຫຼອດໄຟໃຫ້ບໍ່ ຫຼືວ່າຊິຫາຊື້ຫຼອດ? ເພິ່ນໃສ່ແລ້ວ. ໂຄມໄຟມາໃສ່ບໍ່? ຍັງ ໂຕກາງ. ໂຕກາງຕ້ອງຊື້ໃສ່. ອັນນີ້ຄືອີ່ຫຍັງນີ້ ເຂົາໃສ່ຫຼອດໄຟບໍ່? ແມ່ນ. ຕິດບໍ່? ເປີດເບິ່ງດູຫັ້ນນະ ມາຕົກແຕ່ງ. ເປັນອັນ ໂອ້ ມີສີຂາວ ສີເຫຼືອງ. ອາດຊິເປັນໄຟສີເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ນີ້ແຫຼະເຮືອນສາວໂສດ ເຮືອນສາວເດືອນເພິ່ນພີ່ນ້ອງເນາະ. ທາງພໍ່ນ້ອງປາມກໍໄດ້ມາເບິ່ງ ມື້ນີ້ມີພາລະກິດອີກຢ່າງໜຶ່ງພີ່ນ້ອງເນາະ ທີ່ທາງບ່າວລາວພາເພິ່ນ ເພິ່ນມາມອບ ມີຫຍັງສັກຢ່າງນີ້ແຫຼະພີ່ນ້ອງເນາະ ທາງເຮືອນສາວໂສດ ແລ້ວກໍສາວລາວເພິ່ນນັ້ນແຫຼະພີ່ນ້ອງ. ປ້າ ມາມື້ນີ້ເຮືອນເພິ່ນຕິດຝາເປັນທີ່ຮຽບຮ້ອຍພີ່ນ້ອງ. ຕິດຝາໃໝ່. ງາມ ງາມ ງາມ. ນົກເຂົ້າບໍ່ໄດ້ ເອີຍ ນົກເຂົ້າໄດ້ຢູ່ ແຕ່ໜູ ໜູມັນບໍ່ໄດ້ເຫຼືອເດີ ວ່າຊິເຂົ້າບໍ່ໄດ້. ມັນເຂົ້າໄດ້ຢູ່ ມັນລ່ອງສັງກະສີນັ້ນ. ນົກນະ. ມັນຊູຊີຢູ່ແລ້ວ. ເປັນໝົດໃນເຮືອນ ນີ້ແຫຼະພີ່ນ້ອງ. ເປັນຈັ່ງໃດຝົນຕົກອີກແລ້ວພີ່ນ້ອງ ມາຍາມໃດຝົນຕົກຍາມນັ້ນ. ໂອ້ ມາຍາມໃດຝົນຕົກຍາມນັ້ນ. ປາດໂທ້ ຂໍອະນຸຍາດຂຶ້ນເຮືອນແດ່ເດີ. ຂໍອະນຸຍາດຖ່າຍໃນຫ້ອງເດີ ເຈົ້າຂອງເຮືອນ. ເອົາເກີບຂຶ້ນໄດ້ຢູ່ບໍ່? ໃຊ້ເຈົ້າຂອງເຮືອນນະ. ໂອ້ ອັນນີ້ບໍ່ ເພິ່ນຕີຫຼຸມແບບນີ້ບໍ່? ຕີຝາຫຼຸມ. ຫຶ? ຫຼຸມແບບນີ້. ຫຼຸມແບບນີ້. ຫຼຸມດຽວ. ຖືວ່າບໍ່ປານໃດເນາະ. ບໍ່ປານໃດ. ເຮັດຫຍັງນີ້ນະ? ບໍ່ວ່າຍັງນອນຢູ່. ບໍ່ໄດ້ເປີດໄຟບໍ່? ສະບາຍດີນ້ອງເດືອນ. ອ້າວ ຫຍັງນະ ຄືໄຫ້ມາບາດນີ້? ສົງສານອ້າຍນີ້. ເອົາ ນອນບໍ່ ແມ່ນນອນຫາກະຕື່ນບໍ່ຈັກນີ້. ອັນນີ້ເຂົາບໍ່ທັນໃສ່ຫຼອດໄຟໃຫ້ບໍ່ ຫຼືວ່າຊິຫາຊື້ຫຼອດ? ເພິ່ນໃສ່ແລ້ວ. ໂຄມໄຟມາໃສ່ບໍ່? ຍັງ ໂຕກາງ. ໂຕກາງຕ້ອງຊື້ໃສ່. ອັນນີ້ຄືອີ່ຫຍັງນີ້ ເຂົາໃສ່ຫຼອດໄຟບໍ່? ແມ່ນ. ຕິດບໍ່? ເປີດເບິ່ງດູຫັ້ນນະ ມາຕົກແຕ່ງ. ເປັນອັນ ໂອ້ ມີສີຂາວ ສີເຫຼືອງ. ອາດຊິເປັນໄຟສີເນາະ. ທາງຫ້ອງເດ້ ສ່ອງເບິ່ງໄດ້ຢູ່ບໍ່ຫ້ອງນະ? ຂໍອະນຸຍາດເດີ ເບິ່ງນຳກັນພີ່ນ້ອງ ໄດ້ໂອ້ຂະໜາດໄດ້ຫ້ອງ ໄຟ ໄຟບໍ່? ໄຟນະ ເບິ່ງແມ່ລູກ. ອໍ ຫຼອດໄຟກົມ. ໂອເຄ ໂອເຄ ສັ່ນໄດ້ແລ້ວພີ່ນ້ອງເອີຍ ມັນຢາກອົບນີ້ແຮງວ່າ. ສະບາຍດີ. ສະບາຍດີເຈ້. ເຈ້ອີກແລ້ວ. ຢ່າມາເອີ້ນເຈ້ນະບາດນີ້. ສະບາຍດີແມ່ເຖົ້າ. ສະບາຍດີ. ຕ້ອງເອົາແມ່ເຖົ້າ. ເຄີຍເດີ. ແມ່ນ. ມານີ້ໆໆ. ສະບາຍດີແມ່ເຖົ້າ ມາຍາມໃດລະຝົນຕົກຍາມນັ້ນເນາະ. ມາຍາມໃດລະຝົນຕົກຕະຫຼອດ. ໄປໜຶ້ງໜໍ່ໄມ້ ໄປເຮັດໜໍ່ໄມ້ກິນ. ພາຍຸມັນຕົກຄືຟ້າຢ່າຮ້ອງເດີ ຟ້າຢ່າຮ້ອງ ຢ່າຮ້ອງຢ່າເລື່ອງເດີ ມັນຊິເຂົ້າໄດ້ຢູ່. ທາງເຮືອນນ້ອງນົງ. ພັດລົມນີ້ຍັງບໍ່ຊື້ເລີຍ. ມາ ອອກມານັ່ງ ອ້າຍຂ້ອຍຊິເຮັດອັນນັ້ນ ຮ້ອນອັນນັ້ນຫຍັງເກາະ. ໄປໂລດ ຄົນລະມຸມລະແຈເນາະ. ຢູ່ຄົນລະທີ່ກັນ. ໄປເວໄປພຸ້ນໂລດ ພັດລົມນະ. ມັນດັງ ໄດ້ ປິດກ່ອນກໍໄດ້ ຊິມີໄປນະ. ກິນແລ້ວບໍ່ເຂົ້າເຊົ້ານະ? ກິນແລ້ວ. ລືມຖາມ ໄອ້ແກ້ມນ້ອງເດືອນນະເປັນຫຍັງ? ເປັນແຕ່ເກີດ. ປານ ປານເນາະ. ໂດຍ. ປານຢູ່ໃນແກ້ມເນາະ ໃຄແຕ່ແບບວ່າ ແຕ່ເກີດນະມັນນ້ອຍບໍ່ ຫຼືວ່າມັນໃຫຍ່ສ່ຳນີ້? ມັນກໍນ້ອຍ. ແຕ່ຍັງນ້ອຍມັນຢູ່ພີ້. ເອົ້າ ແລ້ວມັນລົງມາຫາຢູ່ນີ້. ຕາມມາມັນກໍຈະຢູ່ນີ້. ມັນຊິລົງມາທາງຂ້າງ. ຄັນມັນລົງມາຢູ່ຂ້າງນີ້ ຈະວ່າມັນ ບໍ່ ທາງຂ້າງນີ້ບໍ່ຈັກ. ຄັນມັນລົງມາຢູ່ຂ້າງ ໃຄແຕ່ມັນບໍ່ໃຫຍ່ເນາະ. ໂດຍ. ໃຄແຕ່ມັນບໍ່ໃຫຍ່ ເອົາໃຫຍ່ນະ ຄືບາງຄົນຊິໃຫຍ່ໄປຕາມມັນອາຍຸ. ນີ້ກໍໃຫຍ່ຕາມອາຍຸແຫຼະ ນີ້ກໍຄືກັນນັ້ນແຫຼະ. ໄປໄດ້ໄປເຮັດກິນຫຍັງກໍເຮັດ ຍັງຊິມາຢືນເບິ່ງຢູ່. ໂທ້ ໄປໄດ້ແຟນໂທມາຢູ່ບໍ່? ໂອ້ຍ ໂທຢູ່. ຄຸຍກັນແລ້ວບໍ່ກັບແຟນເຈົ້າ? ປະກາດເປັນແຟນແລ້ວໄດ໋ ດີໃຈນຳເພິ່ນເນາະ. ມື້ນີ້ກໍເຮືອນເພິ່ນກໍແລ້ວແລ້ວ ແຕ່ວ່າ ເຫຼືອຫ້ອງນ້ຳ ເຫຼືອແຕ່ຫ້ອງນ້ຳ. ມັນ ຫຼຸມນີ້ມັນແບບ ມັນໃຫຍ່ໂພດເນາະ. ຫຼຸມສີ່ຫຼ່ຽມຊື່ໆ. ແຟນເຈົ້າກໍວ່າເຮັດໄດ້ເຮືອນໄດ໋ນ້ອງເດືອນ. ໂດຍ. ສ່ຳນີ້ເຮັດໄດ້ລາວວ່າ ຂໍແຕ່ມີ ອຸປະກອນ ຂໍແຕ່ມີ ອັນນ່າ ບັນໄດໃຫ້ເພິ່ນຂຶ້ນວ່າຊັ້ນ. ຕອນນີ້ເພິ່ນລາວກໍເຮັດໄດ້ລາວວ່າ ລາວບໍ່ໄດ້ຂີ້ໂມ້ລາວວ່າ ລາວເບິ່ງແລ້ວ. ບັດດຽວມາກໍໃຫ້ລາວຕີຝາຫຼຸມໃຫ້ເດີ ໃຫ້ລາວເຮັດຫຼຸມໃຫ້ໂລດ. ນ້ອງຢາກໄດ້ໃນຫ້ອງເປັນຫຼຸມໃຫ້ລາວເຮັດໄດ້ ລາວເຮັດໄດ້ ຕ້ອງພິສູດເບິ່ງວ່າລາວເຮັດໄດ້ຄືລາວວ່າອີ່ຫຼີບໍ່. ໂດຍ. ລາວຂຶ້ນໄປບັດຕົກຄັນໄດບໍ່ແຮງ. ໂອ້ຍ ກະຈັບໄວ້ເລີຍເຮີ້ຍ. ໃຫ້ນ້ອງເດືອນຈັບເລີຍ. ແລ້ວຈັກມື້ແລ້ວນີ້ນະ? ໄດ້ສອງມື້ນີ້. ເງິນຄຳກໍຈ່າຍໃຫ້ຮຽບຮ້ອຍເບິດແລ້ວ. ໂດຍ. ເຂົາບໍ່ໂທມາຖາມໄດ້ສ້າງກັບປານນີ້? ຮະ? ເຂົາບໍ່ໄດ້ທັກມາຖາມວ່າເປັນໃດ ຝົນຕົກບໍ່ ໄດ້ຮົ່ວໄດ້ຊຶມບໍ່? ບໍ່. ມີບັນຫາຫຍັງຂ້ອຍກໍໂທບອກເພິ່ນໄດ້. ອໍ ເຂົາຮັບປະກັນບໍ່ວ່ານົກຊິບໍ່ໝຸນເຂົ້າໄປນີ້? ກໍບໍ່ຮູ້ແຫຼະ ເຮົາໃສ່ບໍ່ເບິດເນາະ ເຮົາໃສ່ໄດ້ສ່ຳນີ້. ອີຫຍັງອັນ ແມງໝ້ອງ ແມງມັນມີກະດານ ແມງຫຍັງ ນີ້ຕົວນັ້ນຕົວນີ້ ຫຼືວ່າແມງ ໄຟ ເອີ້ນວ່າແມງຫຍັງ ຖືວ່າແບບວ່າເຮົາຄິດໄວ້ວ່າຊິບໍ່ເປັນແນວນີ້ເດ້ ຫ້າຫຼຸມ ແຕ່ກີ້ວ່າສາມຫຼຸມ ອັນນີ້ກໍເອີ້ນຫຼຸມດຽວ ແຕ່ກໍງາມ ເອີ້ນຫຼຸມດຽວ ສອງຫຼຸມ ສາມຫຼຸມ ມັນກໍຊິລາຄາມັນກໍຂຶ້ນອີກ. ແມ່ນ. ເຂົາຊິເວົ້າແນວນີ້ ຖ້າຫຼຸມມັນຊິແພງກວ່າທຳມະດາ ທຳມະດາບໍ່ແພງປານໃດ. ເຂົາບໍ່ມີແບບໃຫ້ນ້ອງເບິ່ງບໍ່? ມີ. ວ່າເລືອກເອົາແບບນີ້ ແບບນີ້ ແບບນີ້ລາຄານີ້ ແບບນີ້ລາຄານີ້. ແມ່ນ ແມ່ນ ແບບງາມກໍລາຄາມັນຊິແພງ. ເທິງບໍ່ໄດ້ເຂົ້າມາຕິດຫຼອດໄຟໃຫ້? ຕິດຫວານ ທາງກາງຫັ້ນໄດ໋ ຊິຕິດທາງ ກາງ ບໍ່ມີ. ເອົ້າ ຍັງບໍ່ໄດ້ຊື້ມາ ຍັງບໍ່ໄດ້ຊື້ມາ. ອໍ ມັນມີແລ້ວກໍຕິດໃສ່. ຄືເຮົາຊິໃສ່ແບບຊິເປັນໂຄມບໍ່ ຫຼືຊິເປັນແບບຫ້ອຍແບບຫຍັງ ແລ້ວແຕ່ ແລ້ວແຕ່ເຈົ້າຊິເອົາງາມບໍ່ ຫຼືຂີ້ລ້າຍ. ມັນຕ້ອງເອົາອັນຫຼອດໄຟອັນກົມໆມາໃສ່. ແມ່ນ ມັນຍັງຊິກົມ ມັນຍັງຊິອັນນັ້ນ. ເອົາແບບໄຮໂຊກໍໄດ້ ແບບເປັນຍ້ອຍ. ຍ້ອຍບໍ່ໄດ້ ບໍ່ເຂົ້າກັນເດ້. ບໍ່ເຂົ້າບໍ່? ເປັນຍ້ອຍມັນຕ້ອງຝາຫຼຸມນັ້ນແຫຼະ. ຝາຫຼຸມແບບເລິກໆ ໜ້ອຍໜຶ່ງ ມັນຊິງາມແບບນັ້ນ. ຫຼຸມມັນ ອັນນີ້ຫຼຸມມັນຕື້ນ ເອົາ ເອົາໂຄມມັນໃສ່ ເອົາໂຄມມັນໃສ່ ມັນເຂົ້າກັນຢູ່. ອັນນັ້ນຕ້ອງໄຮໂຊແລ້ວ. ເປັນປົກກະຕິນີ້ມັນມີສອງຫຼອດບໍ່ຂ້າງນອກ? ຫຼອດດຽວ. ອໍ ແຕ່ເຂົາຕໍ່ເພີ່ມໃຫ້ຕົວນີ້. ແຕ່ວ່າເອົາອອກມາແຕ່ໃນຫ້ອງ. ໃນຫ້ອງກໍຫຼຸມບໍ່? ບໍ່ ທຳມະດາ ລຽບ ໃສ່ທຳມະດາແມ່ນ. ທຳມະດາ. ພັກບໍ່ມົນມັດບໍ່ ບໍ່ອຶດອັດບໍ່ ວ່າບໍ່ມີພັດລົມເປີດໄດ້ນອນໃນຫ້ອງ. ໄດ້ ບໍ່ໄດ້ໝຸນມາ ເຮົາເຄີຍຢູ່ແລ້ວ. ເນາະ ແຕ່ທີ່ໄມ່ໄດ້ ມັນໃຈຂາດເນາະ ແຕ່ວ່າມັນບໍ່ເປີດພັດລົມ ພັດລົມ ສີເວດານມັນອັນນັ້ນ ຄືມັນອັບ ມັນອາກາດບໍ່ເຂົ້າ. ອາກາດບໍ່ເຂົ້າ. ຕ້ອງເປີດໜ້າຕ່າງ ຫຼືວ່າເຈາະຊ່ອງລົມ. ຄືໃນເຮືອນຄັນບໍ່ເປີດພັດລົມຢູ່ບໍ່ໄດ້ ໃຈຢາກຂາດ. ຄືວ່ານ້ອງເດືອນຊິນແຫຼະເນາະ ຢູ່ແບບໃດກໍຢູ່ໄດ້. ໂດຍ. ເຮົາເຄີຍຢູ່ໃນໂລກນີ້. ພີ່ນ້ອງເອີຍເນາະ ກໍໄດ້ເບິ່ງໄດ້ຊົມນຳກັນ. ນ້ອງເດືອນຖາມແດ່ ພວກນີ້ນະ ເຂົາໄປໃສ? ຄືນ້ອງນົງນີ້ໄປເຮັດວຽກຢູ່ໃສ? ຢູ່ວຽງ. ວຽງຄືກັນເນາະ? ແມ່ນ. ເອື້ອຍກໍໄປວຽງ? ບໍ່ ເອື້ອຍນີ້ນະຢູ່ບ້ານ ເພິ່ນໄປດຳນາ ເພິ່ນຢູ່ນາ. ເອົ້າ ແມ່ນຊະບໍ່? ແມ່ນ. ເປີດໄວ້ຕະຫຼອດເລີຍ? ແມ່ນ ເປີດໄວ້ຕະຫຼອດ. ຊື່ແພເດ້ເນາະ? ຊື່ຫຍັງເກາະ? ຊື່ເອື້ອຍແນ່. ເອື້ອຍແນ່. ແມ່ນ. ລາວເອົາຜົວແລ້ວ. ເຮັດວຽກນຳກັນ? ບໍ່ ເພິ່ນມີລູກນ້ອຍ ເພິ່ນໄປບໍ່ໄດ້. ໃຊ່ລູກນ້ອຍ ຄືລູກແຕ່ເຫິງ. ມີລູກໃໝ່ອີກຊະບໍ່? ບໍ່ ອັນ ນ້ອຍຜູ້ນ້ອຍ. ບໍ່ແມ່ນຊ່ຳໝໍນີ້ແຫຼະ? ບໍ່ ຍັງບໍ່ຊ່ຳໄດ້ ເປັນນ້ອຍ. ຍັງນ້ອຍກວ່ານີ້ອີກ? ແມ່ນ. ຄິດວ່າຊ່ຳນີ້ແຫຼະ ຕັ້ງແຕ່ ບໍ່ແລ້ວ ນ້ອຍກວ່ານີ້ອີກ. ໂອເຄ ພີ່ນ້ອງເອີຍເນາະ ກໍຊິຄລິບນີ້ກໍຊິໂຈະໄວ້ກ່ອນເນາະ ຖ້າເບິ່ງຄລິບຕໍ່ໄປ. ໄດ້ແລ້ວບໍ່? ເນາະ ຖ້າເບິ່ງ EP 2 ເດີພີ່ນ້ອງເດີ ມີຫຍັງຊິມາໃຫ້ຂອງຂວັນນ້ອງເພິ່ນອີກເນາະ. ເອົາແລ້ວ ຕໍ່ໄປ ມີແນວໃຫ້ອີກ. ກິນເຂົ້າກິນນ້ຳໝົດແລ້ວເຮີ້ຍ ຄໍແຫ້ງ. ເອົາແລ້ວ ໂອ້ຍ ແນວໃດເຈ້? ປັ່ນເດີ ເອົາແລ້ວ ໂອ້ ສຽງດັງ. ໂອເຄ ໂອເຄ ເອົາ ສະບາຍດີເອື້ອຍວຽງ. ໂດຍ ສະບາຍດີ. ໂດຍ ໂດຍ ເອົາໄວ້ ໂດຍ EP ຕໍ່ໄປເນາະ. ໂດຍ. ກິນເຂົ້າກິນນ້ຳກ່ອນ ຄໍແຫ້ງ.